ສ່ວນເຂົາຂຸດອັນ ເດ້ ສຸດເຮັດຫ້ອງ ແປງທາງນ້ຳ ແປງຫ້ອງນ້ຳພຸ້ນນະ. ໂອ້ ຢູ່ຫວຽດກໍແຫ້ງໃດ໋ ບໍ່ແມ່ນແຫ້ງແລ້ງແຕ່ຢູ່ລາວໃດ໋. ແຕ່ວ່ານັ້ນກໍດີແລ້ວ ເຂົາ ດີແຕ່ລະບົບນ້ຳ ລະບົບຊົນລະປະທານເດ້ ເຂົາເຮັດແບບນັ້ນ ເຂົາຂຸດຂຶ້ນໄປເປັນໄຮ່ນາ ເປັນອັນນັ້ນ ແລ້ວກໍບ່ອນສູງຫັ້ນເຂົາກໍປູກຜັກ. ເອົ້າ ປົກກະຕິນີ້ບໍ່ໄດ້ແຫ້ງເດ້ ຂອງໂຕນີ້ນະ ປີນີ້ແຫ້ງງຽບໄປເລີຍ. ບໍ່ ແຕ່ບໍ່ປິດກໍບໍ່ແຫ້ງດອກ. ບໍ່ໄດ້ອັດແຕ່ດົນ ອັດອັນວິດີໂອໄວ້ ເອົາໄປລົງຢູ່ອັນຊ່ອງຢູທູບ ສ້າງຊ່ອງຢູທູບ. ມີຄລິບໜຶ່ງ ບໍ່ຮອດ 100 ແປດ ເທົ່າໃດ 91 92 ຄົນນີ້ແຫຼະ ເຂົາເຂົ້າເບິ່ງຂອງເຮົາ ປີໜຶ່ງແລ້ວ ແບບມີຜູ້ຕິດຕາມແຕ່ຫ້າຫົກຄົນນັ້ນນະ. ແຕ່ວ່າຊ່ວງນັ້ນມັນເປັນອັນແບບ ຕອນນັ້ນຫອມຕີບານນະ ແລ້ວເຮົາເອົາໄປລົງ ໜ້າຈະມີແບບມັນເດ້ງຂຶ້ນໄປຂອງເຂົາ ແລ້ວກໍເຂົາເຂົ້າເບິ່ງ ເຮັດລົງໄວ້. ວ່າແມ່ເບິ່ງອັນເຂົາບໍ່ຈູບນ້ຳຂຶ້ນຂອງໃຫ້ເຂົາໄດ້ສູ້ເຂົາເຮັດເລີຍ. ແລ້ວເຂົາເຈົ້ານັ້ນ ເພື່ອວ່າ ຍ່າງມາຮອດພີ້ແລ້ວນີ້ນະ ທາງໄປນາດີກວ່າທາງໄປບ້ານເຮົາອີກ. ແຕ່ນີ້ແລ້ວ ເພາະວ່າລົດ ແຕ່ລົດແກ່ໜັກ ແກ່ຈະໄດ້ທີ່ກາເຟຈະພຸ້ນກະດີຢູ່. ເຂົາຈູດໄຟເມື່ອກີ້ນະ ເຂົາຈູດເອົາຍາວ ແລ້ວເຂົາຊິປູຢາງໄປຕໍ່ຈົນສຸດພຸ້ນນະ ເຮົາຊົນຂວານະ. ເພາະວ່າເຂດເກົ່າກໍຈະຖົມແລ້ວເບິດແລ້ວບໍ່? ບໍ່ເຮັດແລ້ວຕອນນັ້ນນະ ໜ້າຈະເຮັດເບິດແລ້ວ. ເຮົາກໍມາຕັ້ງແຕ່ມື້ມາເອົາປາ ບໍ່ໄດ້ມາ. ເບິ່ງຄືດີ ບໍ່ມີແດດ. ນີ້ນົກຍາງໄລ່ຕີກັນ ມັນສະວີດກັນ. ເປັນລາວແລ້ວຍາງມາຍິງກິນເລີຍນະ ປືນຍິງເລີຍ ບໍ່ຫຼາຍນະ. ອັນນີ້ກໍເປັນສວນຫຍັງ ເຂົາຊິເກົ່າ. ບໍ່ໄດ້ແປງຈັກບາດເລີຍ ມີແຕ່ເອົາຖົມໃສ່ດຽວເລີຍ. ບໍ່ ອັນທາງ ອັນນີ້ແຮງມັນເຂົາເຮັດແລ້ວ ແລ້ວບໍ່ແປງ. ບໍ່ ແຕ່ວ່າບ່ອນທາງເຂົ້າຫັ້ນ ແຕ່ກີ້ມັນເປັນອັນນັ້ນຢູ່ຫັ້ນເດ້ ມັນເປັນຂຸມ ເປັນຫີນ. ເດ້ ເຂົາຕັ້ງອັນດິນບລັອກ ຕັ້ງດິນບລັອກ ມັນຍັງບໍ່ຂາຍ ດິນຈີ່ ແໜ້ນແລ້ວນີ້. ແຕ່ລະປີຫວຽດບໍ່ໄດ້ເປັນແບບນີ້ນະ ນີ້ເດ້ ນ້ຳຂອງກໍມີແຕ່ວ່າ ໂອ້ ແຫ້ງ ແຫ້ງຫຼາຍເລີຍ. ໄປເອົາບ່ອນມັນມີຫຼາຍໆ ເດ້ ໄປຈອດໄວ້ນະ ຈອດບ່ອນຊື້ຫາງ ຢູ່ຫັ້ນນີ້ເຂົາບໍ່ຈູດດອກຫັ້ນນະ. ໂອ້ຍ ເປັນບ້ານ. ເປັນຈັ່ງໃດ ມາກິນແລ້ວບໍ່ຮັກສາອະນາໄມໃຫ້ເຂົາ. ກິນແບບນີ້ນີ້ກິນໄດ້ແຕ່ເທື່ອດຽວນະ. ບັນຍາກາດ ນົກຫຼາຍເດ້ຊ່ວງນີ້. ຢູ່ຫຼັງຫໍພັກຫັ້ນກໍຍາມນີ້ກໍວ່າມີນົກຫຼາຍ ມື້ເຊົ້ານີ້ກໍເຫັນສາມໂຕ.